ສະບາຍດີຍາມແລງທີ່ວຽງຈັນເນາະພີ່ນ້ອງ. ກັບຊ່ອງບ່າວຄຳພາທ່ຽວຈານໂນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ນວັນເສົາ ເດືອນ 5 ປີ 2025 ເນາະ ທີ່ວຽງຈັນບ້ານເຮົາ ເວລາ 7 ໂມງ 50 ນາທີ. ຂໍອະນຸຍາດເປີດຄລິບຢູ່ທີ່ຮ້ານເຂົ້າປຽກປາວຽງຈະເລີນນະພີ່ນ້ອງ. ກີ້ນີ້ຫິວເຂົ້າແຮງ ແວ່ກິນເຂົ້າປຽກຖ້ວຍໜຶ່ງເນາະ. ບໍ່ໄດ້ຖ່າຍ ເພາະວ່າຄົນຫຼາຍໂພດເນາະ ສຽງລົມກັນຈໍ້ແຈ້ຈໍ້ແຈ້ຢູ່ ກໍເລີຍປິດກ້ອງໄປຊະ. ມື້ວານນີ້ກໍບໍ່ໄດ້ລົງຄລິບພີ່ນ້ອງເອີຍ ຄາວຽກນະບ່າວຄຳ. ໂອ້ ແຕ່ວ່າຊ່ວງນີ້ໄປກໍຊິເລີ່ມລົງຄລິບປົກກະຕິແລ້ວເນາະ. ຫຼົບໃຕ້ຫຼົບເໜືອຢູ່ ຄົນຜູ້ດຽວເນາະ ເອົາທາງໃດກໍທາງໜຶ່ງເນາະ ໄດ້ຢ່າງເສຍຢ່າງໄປຊີ້ແຫຼະ. ຂອບໃຈອ້າຍນະຄອນເດີເນາະ ຈາກທາງພຸ້ນແຫຼະເນາະ ຕ່າງປະເທດເນາະ ທີ່ເພິ່ນສະໜັບສະໜູນຄ່າເດີນທາງໃຫ້ແກ່ບ່າວຄຳ ໄດ້ອອກຖ່າຍຄລິບໃນຄັ້ງນີ້ເນາະ. ຂອບໃຈຫຼາຍໆ ຂາປະຈຳຊ່ອງບ່າວຄຳ. ໄປ ຄລິບນີ້ບ່າວຄຳວ່າຈະພາພໍ່ແມ່ພີ່ນ້ອງເນາະ ໄປເລາະເບິ່ງໄຮເຕັກ ເພິ່ນວ່າມີງານສິນຄ້າໂອດອບ ວ່າຊັ້ນເດເນາະ. ໂອດອບແປວ່າຫຍັງ? ໂອດອບຕົວຫຍໍ້ເພິ່ນຂຽນໃສ່ວ່າ One District One Product ວ່າຊັ້ນເດເນາະ ຕົວຫຍໍ້ຂອງໂອດອບ. ເບິ່ງນຳກັນດູວ່າຊິມີຫຍັງໃຫ້ເບິ່ງແດ່ ຕິດຕາມໄປນຳກັນ. ຕົວນີ້ກໍເປັນເສັ້ນທາງວຽງຈະເລີນພີ່ນ້ອງເນາະ ຢູ່ຫຼັງພະທາດຫຼວງເລີຍແຫຼະ ຢູ່ຂ້າງແມ່ນຫຍັງ ໂຮງແຮມສະກາຍລາຍເນາະ. ແຕ່ກີ້ເປັນຜັບບໍ ແຕ່ດຽວນີ້ບໍ່ຮູ້ວ່າເປັນບໍ່ເນາະ. ແຕ່ກີ້ເປັນຜັບສະກາຍລາຍ ດຽວນີ້ເປັນໂຮງແຮມເນາະ ເປັນໂຮເທວ ໂຮເຕັນເນາະ. ອ່ະ ໄປເບິ່ງບັນຍາກາດທີ່ໄອເຕັກນຳກັນ ຊິມີຫຍັງໃຫ້ເບິ່ງແດ່. ໂອດອບ ໂອເດີບນີ້ຊິມີຫຍັງຂາຍແດ່ເນາະ ໄປເບິ່ງນຳກັນ ຊິມີຫຍັງໃຫ້ຊື້ບໍ່ເນາະເນາະ. ອ້າຍນະຄອນເພິ່ນວ່າ ອ້າວ ເອົານີ້ໄປເນາະ ໄປກິນລາບຫຼວງພະບາງດູ. ບ່າວຄຳຍັງບໍ່ເຫັນຈັກເທື່ອເນາະ ລາບຫຼວງພະບາງໃນວຽງຈັນນີ້ນະ. ບໍ່ຮູ້ວ່າຜູ້ໃດຂາຍແດ່ເນາະ ຜູ້ໃດຮູ້ກໍແນະນຳບ່າວຄຳແດ່ເດີ. ອ້າຍເພິ່ນວ່າລາບໃສ່ບັກເຂືອເຜົາວ່າຊັ້ນເດ. ລາບໃສ່ບັກເຂືອເຜົາ. ແຕ່ວ່າຄຳຄົ້ນຂໍ້ມູນນີ້ຍັງບໍ່ເຫັນເທື່ອເນາະ ໃນວຽງຈັນເຮົາ ອາດຈະຕ້ອງໄດ້ໄປກິນຢູ່ຫຼວງພະບາງແລ້ວບໍ່ຈັກ. ກ້ອງມົວໆ ໄດ້ຈັກໜ່ອຍເນາະ ດຽວບ່າວຄຳສະຫຼັບໜ້າກ້ອງບາດໜຶ່ງກ່ອນ ມັນເປັນເສັ້ນເປັນເສັ້ນຢູ່ນີ້ ກ້ອງມົວ. ບໍ່ແມ່ນໜ້າມືດຕາມົວເດ້ເນາະ. ໜ້າມືດຕາມົວ ໃຫ້ມັນຟາງນອນຢູ່ ຕອນຍັງບໍ່ທັນຕື່ນ. ນີ້ເນາະ ໄຟແດງທາດຫຼວງ. ຝົນຕົກແລ້ວຮູ້ເລື່ອງພີ່ນ້ອງເອີຍ ຈຸດນີ້ນະເນາະ ຂອງແທ້ ຄັນຝົນຕົກນະ. ປຶ້ງ ສະຫຼັບກ້ອງກ່ອນ. ລ້ຽວຊ້າຍນີ້ໄປທາງຫົວຂົວນະພີ່ນ້ອງ ທາງເພິ່ນຮ້ອງວ່າຫຍັງ ວັງຊາຍເນາະ ໄປເຟີຕົ້ນຕານພຸ້ນແຫຼະ. ມັນມີທາດຫຼວງສະແຄວກັບທາດຫຼວງພລາຊາເນາະ. ໄປຊື່ນີ້ກໍໄປທາງໄອເຕັກເນາະ ໄອເຕັກໂພນທັນ. ລ້ຽວຂວານີ້ກໍໄປທາງພະທາດຫຼວງເຮົາເລີຍເນາະ ເປັນເສັ້ນອ້ອມພະທາດຫຼວງ. ບ່າວຄຳວ່າຊິມາຖ່າຍວານນີ້ແລ້ວເນາະ ບໍ່ທັນອີ່ຫຼີ ເມື່ອຍແຮງວານນີ້ ກໍເລີຍຍົກຍອດມາເປັນມື້ນີ້ຊະເນາະ. ດຽວຫຼົງຊັດດາວເຈົ້າຂອງເນາະ ຫັກໂຫມຫຼາຍ. ນີ້ຮ້ານເຂົ້າປຽກຮ້ານໜຶ່ງກັນນີ້ ກຳຂວາມືນີ້ເນາະ ໂອເຄຢູ່ໃດ໋ ຮ້ານນີ້ກໍໄດ້ ແລ້ວແຕ່ຄົນມັກແລ້ວເນາະ. ບາງຄົນກິນຮ້ານນີ້ວ່າແຊບທີ່ສຸດໃນຊີວິດລະ. ຖາມອີກຜູ້ໜຶ່ງເພິ່ນວ່າບໍ່ແຊບເນາະ. ຖາມອີກຜູ້ຕໍ່ໄປເພິ່ນວ່າທຳມະດາຊີ້ນະ. ຂຶ້ນກັບລີ້ນ ຂຶ້ນກັບລົດຊາດໃຜມັນນະພີ່ນ້ອງ. ຕິດເຄັມ ຕິດຫວານ ຕິດນົວຈັ່ງໃດກະບໍ່ຕ້ອງເອົາຕົວເອງເປັນທີ່ຕັ້ງເນາະ. ມີແຕ່ວ່າແຊບຂ້ອຍເດີຊີ້ນະ. ຖ້າເຈົ້າສົນໃຈກໍມາລອງເບິ່ງ ແຊບແທ້ບໍ່ຊີ້ນະເນາະ. ແຊບເຮົາ ບໍ່ແຊບເຂົາກໍມີເດ້. ຕອນນີ້ 8 ໂມງຍັງ 6 ນາທີນະພີ່ນ້ອງ. ລົດລາງກໍຍັງຫຼາຍຢູ່ ແຕ່ບໍ່ຮູ້ວ່າຢູ່ໄອເຕັກຫັ້ນຄົນຊິຫຼາຍບໍ່ເນາະ. ເນື່ອງຈາກວ່າໄອເຕັກນີ້ຄົນຈະເລາະຊ່ວງ 6 ໂມງແລງຊີ້ເນາະ 5 ໂມງແລງ 6 ໂມງແລງ ພາລູກພາເຕົ້າເນາະ ຈູງລູກຜູກໝາໄປພຸ້ນແຫຼະ ໄອເຕັກ. ຖ້າເປັນຊ່ວງ 7-8 ໂມງນີ້ ຄືຊິແມ່ນຊອກຫາກິນເຂົ້າກິນນ້ຳເບິດແລ້ວເນາະ. ຕ້ອງເບິ່ງນຳກັນວ່າຊິມີບໍ່ ລຸ້ນນຳກັນ ມາເບິ່ງເລີຍວ່າ ໂອ້ ຊ່ວງນີ້ມີຄົນມາບໍ່ຊີ້ເນາະ. ເບິ່ງໃນຊ່ອງບ່າວຄຳກໍໄດ້ ຈຶ່ງຊິໄດ້ວາງແຜນຖືກຫັ້ນນະວ່າ ຊຸດຕໍ່ໄປເຮົາຄວນຈະມາບໍ່ເນາະ ຊ່ວງມື້ນີ້ວ່າຊັ້ນເນາະ ຊ່ວງເວລານີ້ ເວລານີ້ນະ ຕິດຕາມໄປນຳກັນ. ນີ້ແຫຼະບ້ານຮ່ອງແກເນາະ ໄຟກໍຊິຄືເກົ່າເນາະ ອາໄສໄຟຈາກບ້ານຈາກເຮືອນທຳມະດານີ້ແຫຼະເນາະ. ໄຟທາງຫຼວງກະມີໂຕໄຕ້ແດ່ບໍ່ໄຕ້ແດ່ ບໍ່ຮູ້ວ່າດອກຂາດບໍ່ ຫຼືວ່າຈັ່ງໃດເນາະ. ຕາມຄວາມຈິງກະຄ່ອນຂ້າງມືດເລີຍແຫຼະໄປ ເນາະ ຄ່ອນຂ້າງມືດເລີຍ. ບ່າວຄຳກໍບໍ່ຈັກຊິອະທິບາຍຈັ່ງໃດເນາະ ໃຫ້ເບິ່ງຕາມພາບກັນແລ້ວກັນ ໃຫ້ເບິ່ງຕາມວິດີໂອກັນແລ້ວກັນ. ລ້ຽວຂວານີ້ໄປທາງສີສັງວອນນີ້ນະ ທາງບ້ານສີສັງວອນ ເຂົ້າຮ່ອມຫ້ອງການປົກຄອງເມືອງໄຊເສດຖານີ້ເນາະ. ກຳຂວານີ້ບໍລິສັດ PTT ລາວເນາະ ປຕທ ລາວ. ກຳຊ້າຍກໍທະນາ ແມ່ນຫຍັງ ພັດຕາຄານອາຊຽນນະພີ່ນ້ອງ ສູນການຄ້າອາຊຽນມໍ. ກຳຂວາກໍສູນໂຕໂຍຕ້າເນາະ ອັນນີ້ໂຕໂຍຕ້າຈຳປາບໍ່ ຫຼືໂຕໂຍຕ້າອີ່ຫຍັງ ຂຽນແຕ່ວ່າໂຕໂຍຕ້າເດີພີ່ນ້ອງ ລາວທານີ ປະມານນີ້ ໂຕໂຍຕ້າລາວທານີ. ມີໂຕໂຍຕ້າຈຳປາເນາະ ໂຕໂຍຕ້າລາວທານີ ນັ້ນນີ້ຊັ້ນແຫຼະເນາະ ຕົວແທນບໍລິສັດທີ່ນຳເຂົ້າຊີ້ນະ ກໍແລ້ວແຕ່ຜູ້ໃດຊິນຳເຂົ້າ ຜູ້ໃດຊິຕັ້ງຊື່ເນາະ ເປັນບໍລິສັດຊັ້ນນຳຂອງໂລກເນາະ ໂຕໂຍຕ້າ. ແນ່ນອນວ່າ Japan Standard ນີ້ຂອງແທ້ພີ່ນ້ອງເອີຍ. ນີ້ປ້ຳນ້ຳມັນພລັສເນາະ ນ້ຳມັນມື້ນີ້ແມ່ນ 27,310 ກີບເນາະ ນ້ຳມັນແອັດຊັງພິເສດ 95 ນ້ຳມັນແອັດຊັງທຳມະດາ 22,680 ກີບເນາະ ປະມານ 1 ໂດລາ. ນ້ຳມັນກາຊວນ 18,290 ກີບ ກໍບໍ່ຮອດ 1 ໂດລານະພີ່ນ້ອງ ຕໍ່ 1 ລິດເດີ. ຖ້າເປັນອາເມລິກາໄດ້ຍິນອ້າຍເພິ່ນວ່າ 1 ແກນລອນປະມານ 2 ໂດລາປາຍພຸ້ນເນາະ. ນ້ຳມັນ 1 ແກນລອນກໍປະມານ 0.5 ໂດລາເນາະ ຕໍ່ 1 ລິດ. ອ້າຍເພິ່ນວ່າ 1 ແກນລອນເນາະ ມີ 4 ລິດເນາະ 4 ລິດວ່າຊັ້ນເດ ຢູ່ອາເມລິກາ ຢູ່ທາງຄາລິຟໍເນຍ ຢູ່ທາງນັ້ນພຸ້ນແຫຼະເນາະ ລັດເພິ່ນພຸ້ນແຫຼະ ທາງຫຍັງ ຟລໍຣິດາພີ່ນ້ອງ. ຂໍອະໄພເດີ ຖ້າເວົ້າຜິດເດີພີ່ນ້ອງ. ບິກຊີເນາະ ກຳຊ້າຍມື ບິກຊີ MK ເຣສຕໍຣອງເດີພີ່ນ້ອງ. ນີ້ MK ເຣສຕໍຣອງ ບາງຄົນເວົ້າເຣສຕໍຣອງເນາະ ບາງຄົນເວົ້າເຣສຕໍຣອງ ແຕ່ເຂົ້າໃຈໃນນາມຄືຮ້ານສຸກີ້ MK ເນາະ ຮ້ານອາຫານ. ນີ້ແຫຼະຕຶກໄອເຕັກມໍ ຂະໜາດແປດຊັ້ນ ເຈັດຊັ້ນນະພີ່ນ້ອງ ໃຫຍ່ເລີຍແຫຼະເນາະ. ເລີ່ມແລກກໍຊິແມ່ນຕຶກໄອເຕັກຕົວນັ້ນເນາະ ເລີ່ມແລກໄອເຕັກຕົວນັ້ນ ກໍມາໄອເຕັກມໍ ໄອເຕັກມໍ ແລ້ວກໍມາບິກຊີ ໃນເປັນໃນປັດຈຸບັນນີ້ແຫຼະເນາະ. ໄຟແດງກໍຊິເປັນສາມທາງເນາະ. ອັນນີ້ວັດໂພນທັນເໜືອບໍ່ ຕົວນີ້ ກຳຂວາມືນີ້. ຍາມນີ້ດອກຕົ້ນຟາງແດງກໍຊິແດງພີ່ນ້ອງເອີຍເນາະ ງາມ ແຕ່ວ່າບໍ່ຫອມປານໃດເດ້ເນາະ ຕົ້ນຟາງແດງ. ຄືຕົ້ນຕີນເປັດນີ້ ຖືກຄົນມັກຫອມກໍວ່າຫອມເນາະ ຖືກຄົນວ່າເໝັນກໍວ່າເໝັນ ບໍ່ຕ່າງກັບຖົ່ວລຽນລະເນາະ. ຖົ່ວລຽນບາງຄົນນີ້ ໂອ້ ເອົາມາກິນຈັກ 10 ໜ່ວຍເບິ່ງດູຊີ້ເນາະ. ບາງຄົນຫັ້ນໄດ້ກິນຢູ່ໃກ້ກໍບໍ່ໄດ້ເນາະ ຮາກອອກເພິ່ນວ່າ. ນີ້ ໂອ້ ລົດຫຼາຍອີ່ຫຼີພີ່ນ້ອງມື້ນີ້. ໜ້າຈະເປັນເຊົ້າຂອງ Saturday ນີ້ເນາະ ເຊົ້າຂອງວັນເສົານະຮະ ລົດຫຼາຍ. ດຽວໄປລອຍເບິ່ງຜູ້ສາວກ່ອນເນາະ ຖ່າຍຜູ້ສາວໃຫ້ເມຍຮ້າຍບາດໜຶ່ງກ່ອນ. ທາງໜ້າແມ່ນບູດຂາຍອາຫານເດີພີ່ນ້ອງເດີເນາະ ກັບເຄື່ອງມືສອງ. ໄປເບິ່ງໂອດອບເອົາຊະເນາະ ເພາະວ່າບູດອາຫານນີ້ ໜ້າຈະເປັນທີມງານ organize ນະພີ່ນ້ອງ ຍ້າຍໄປຍ້າຍມາຢູ່ຫັ້ນແຫຼະ. ກໍແລ້ວແຕ່ຄົນ ຜູ້ໃດສຳປະທານໄດ້ເນາະ. ໃນລາວກໍມີບໍ່ຫຼາຍເຈົ້າດອກເນາະ ກ່ຽວກັບເລື່ອງຂອງ organization ນີ້ ເລື່ອງຂອງອີ່ຫຍັງ ການຈັດການນີ້ເນາະ ກ່ຽວກັບເລື່ອງຂອງ entertainment. ຝົນໄຟມາບໆ ແມ່ນຕຶກຄອນໂດມິນຽມຈີນເດີພີ່ນ້ອງເດີເນາະ ຫຼືວ່າເຂດເສດຖະກິດພິເສດບຶງທາດຫຼວງເນາະ. ຂາຍເຄຟອີກ. ນີ້ແມ່ນຂົວເຊື່ອມຕໍ່ເນາະ ຂົວເຊື່ອມຕໍ່ ເຊື່ອມຕໍ່ໄອຕິກຕຶກເກົ່າ ແລະ ຕຶກໃໝ່. ຝາກໃສເນາະ ບ່າວຄຳນີ້. ໄອເຕັກໃນປັດຈຸບັນນີ້ ໄອເຕັກໃນຊ່ວງວັນທີ 3 ເດືອນ 5 ປີ 2025 ເດີພີ່ນ້ອງເດີເນາະ. ປ່ຽນໂລໂກ້ໃໝ່ເນາະ ສີສັນສວຍງາມ ສູດສາດ ເຊາະໃສດີ. ດຽວບ່າວຄຳຊອກຝາກລົດກ່ອນພີ່ນ້ອງ ຈຶ່ງວ່າກັນເນາະ. ໜ້າຈະໄດ້ເຂົ້າໂຕກ້ອງໄອເຕັກນີ້ແຫຼະ. ກຳຂວາແມ່ນ bus station ເດີພີ່ນ້ອງເດີເນາະ bus station ໄອເຕັກ. ໂອ້ ມີອຶ່ງອີກ ຊິໄດ້ກັບມາຕົ້ມຊະບໍ່ນີ້ນະ ໂດດເລາະຢູ່ນີ້. ຕົ້ມສົ້ມອຶ່ງເນາະ ຕົ້ມສົ້ມກົບ. ແຕ່ກີ້ບ່າວຄຳກໍບໍ່ມັກເດ້ ມາລອງກິນແລ້ວຕິດໃຈນຳເຂົາ. ໂອ້ເນາະ ອຶ່ງ ມັນດີຂະໜາດ. ຫຼາຍຄົນວ່າ ໂອ້ຍ ຢາງແທ້ຢາງວ່າໄປອີກ. ລອງກິນກໍໄດ້ພີ່ນ້ອງ ຈຶ່ງວ່າກັນເນາະ. ຕິດໃຈບ່າວຄຳ ຫາວ່າເປັນນຳໝູ່. ອ້າວ ຝາກລົດຍ່າງເລາະກ່ອນນະພີ່ນ້ອງ ຈຶ່ງວ່າກັນ. ເອີ ທີ່ໝູ່ຈອດກໍຈອດຢູ່ນີ້ແຫຼະເນາະ ເຂົ້າບ້ານຕາຫຼິວຕ້ອງຫຼິວຕາຕາມເພິ່ນວ່ານະ. ຈອດ ຍ່າງຕໍ່ໄປນະ. ຖາມອ້າຍຝາກລົດເມື່ອກີ້ ເພິ່ນວ່າປິດແລ້ວເດ້ພີ່ນ້ອງເອີຍ. ໂອ້ ເພິ່ນວ່າປິດໄວ້ເນາະ ເພິ່ນຈະເປີດຊ່ວງປະມານຈັ່ງໃດ ຊ່ວງ 10 ໂມງເຊົ້າເນາະ ຫາ 6 ໂມງແລງ ເພິ່ນວ່າເນາະ. ຄັນມາຊ່ວງປະມານ 8 ໂມງນີ້ ປິດແລ້ວເນາະ. ເບິ່ງຈາກລົດລາງພາຫະນະນີ້ກະປະມານນັ້ນ ເພິ່ນເລີຍວ່າມື້ອື່ນ ຫຼືວ່າມື້ໜ້າຈຶ່ງມາຊະ. ເຈົ້າຂຶ້ນໄປກໍບໍ່ມີຫຍັງໃຫ້ຖ່າຍຊັ້ນເດເນາະ. ໄປສ່ອງເບິ່ງກ່ອນເດີວ່າແມ່ນແທ້ບໍ່. ຂີ້ສົງໄສຂະໜາດໃດນີ້ເນາະ. I wonder how, I wonder why ເນາະ. ສ່ອງເບິ່ງດູ. ທີ່ຈິງຊ່ວງນີ້ຄົນກຳລັງເລາະເດ້ພີ່ນ້ອງເນາະ ຊ່ວງ 6 ໂມງ 7 ໂມງນີ້ນະ. ແຕ່ 8 ໂມງກໍໜ້າຈະເປັນຄືອ້າຍເພິ່ນເວົ້າຫັ້ນແຫຼະເນາະ ວ່າປິດຊີ້ນະ. ເບິ່ງ ຂຶ້ນໄປສ່ອງເບິ່ງ ບໍ່ເຊື່ອເນາະ. ຕ້ອງພິສູດເທົ່ານັ້ນຈຶ່ງຊິເຊື່ອ. ປຶ້ງ ສ່ອງເບິ່ງນຳກັນ ຊຶ້ງ ຊຶ້ງ. ໂອ້ ຄຸມຜ້າແທ້ເດ້ພີ່ນ້ອງເອີຍເນາະ. ລາວຄືຊິບໍ່ຕົວະດອກເດ້ ປິດເບິດແລ້ວເນາະ ປິດປະຕູເບິດລະ. ນີ້ ເພິ່ນຂຽນໃສ່ວ່າ ງານວາງສະແດງ. ໂອ້ ແຈ້ງແທ້ແຈ້ງວ່າເນາະ ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນ ໂອດອບ ແລະ ສິນຄ້າຕົວແບບຄອບຄົວ ຄອບຄົວຕົວແບບເນາະ ຂອງນະຄອນຫຼວງວຽງຈັນ ຄັ້ງທີ 11 ເນາະ ປະຈຳປີ 2025 ສົ່ງເສີມ ແລະ ຊົມໃຊ້ຜະລິດຕະພັນພາຍໃນ ສູນການຄ້າລາວໄອເຕັກ ຕຶກເກົ່າ ວັນທີ 1 ຫາທີ 11 ເດືອນພຶດສະພາ ປີ 2025 ນະພີ່ນ້ອງ. ປິດເບິດແລ້ວເນາະ ທາງ ໃນ. ຈົບຂ່າວຈາກປະເທດວຽງຈັນນະພີ່ນ້ອງ. ອ້າຍເພິ່ນແນະນຳວ່າຊ່ວງ 2-3 ໂມງເນາະ ຄົນຫຼາຍພີ່ນ້ອງ ຄົນມາຍ່າງຕາກແອເນາະ. ເດ້ ອັນນີ້ກໍຈູງລູກກັບແລ້ວນີ້ນະ ນີ້ກໍໄດ້ ນີ້ຂາຍເຄື່ອງໄມ້ເນາະ ເຄື່ອງໄມ້ເຄື່ອງເອີຍ. ເອົາ ຕາມນີ້ແຫຼະ ເກືອບບໍ່ຄຳບໍ່ນັ້ນເນາະ. ບໍ່ຖາມອ້າຍເພິ່ນວ່າເປັນຈັ່ງໃດ ຄົນຫຼາຍບໍ່ຊີ້ເນາະ. ສະນັ້ນແມ່ນຍ່າງ ຖ່າຍເຂົາເຈົ້າປິດຮ້ານຢູ່ໃນຫັ້ນເລີຍເນາະ. ໃນຕະຫຼາດອັນປອດສານພິດເດີພີ່ນ້ອງເດີເນາະ ເປີດຊ່ວງຕອນເຊົ້າຂອງວັນເສົາເດີ ເປີດຊ່ວງເຊົ້າຂອງວັນເສົາ. ຕອນແລງມັນກໍເລີ່ມເກັບຕອກເກັບເຕັນແລ້ວເນາະ ມື້ອື່ນເຊົ້າກໍຊິມາຮື້ອອກນີ້ນະ. ເນື່ອງຈາກວ່າຕະຫຼາດປອດສານພິດນີ້ປິດປະມານຊ່ວງ 12 ໂມງ 1 ໂມງເນາະ ແລ້ວເພິ່ນກໍເລີ່ມເກັບໆໄປວ່າຊັ້ນຊະ. ກະເທີນໄດ້ມາແລ້ວຂຶ້ນໄປຊະບໍ່ເນາະ ຮ້ານຂາຍເຄື່ອງມືສອງເລີຍເນາະ ໄປສ່ອງເບິ່ງບ່ອນໜຶ່ງຊະບໍ່ນີ້. ມາ ມາ ກະເທີນໄດ້ມາແລ້ວເນາະ ຍ່າງຈັກຮອບໜຶ່ງກ່ອນ ບາງເທື່ອຈ່ອຍນຳໝູ່ແດ່ ກໍບໍ່ຫຼາຍປານໃດນະພີ່ນ້ອງ ລອງຍ່າງໄປເບິ່ງ. ກະເທີນໄດ້ພາພີ່ນ້ອງມາຂ້າງໂຄກແລ້ວເນາະ ຫຼົງໂຄກມາທີ່ເອເຕັກລະ ພຸ້ນ ໂດດກະໂດດແທ້ໂດດວ່ານະ ລົດກະໄດ້ ສົກອາບກະບໍ່ດີປານໃດເນາະ ຄົນກະແຮ່ງຜູ້ຈ່ອຍຜູ້ນ້ອຍຢູ່ ຄົນຂັບກະໄດ້. ເອເຕັກກະເປັນສູນການຄ້າລາວອັນດັບຕົ້ນໆເນາະ ທີ່ທັນສະໄໝວ່າຊັ້ນຊະ ເປັນຜູ້ເປີດລາຍທຳອິດເລີຍກະວ່າໄດ້ເນາະ ສຳລັບສິນຄ້າທັນສະໄໝເນາະ ບໍ່ແມ່ນຕະຫຼາດເຊົ້າຕະຫຼາດຂົວດິນຊີ້ນະເນາະ. ແຕ່ກີ້ກະມີໂຮງໜັງ ມີໂບລິງ ມີສູນອາຫານຫຍັງຕ່າງໆເນາະ. ດຽວຄຳໄປຝາກລົດກ່ອນ ແລ້ວຄ່ອຍຍ່າງເຂົ້າໄປສະຫຼອມແສມແຫຼມໜ້ອຍໜຶ່ງຢູ່ໃນຫັ້ນ ຕິດຕາມໄປນຳກັນ. ຝາກລົດແປັບນະພີ່ນ້ອງ. ເອົາ ຫຼັງຈາກຝາກລົດຈັກແລ້ວນະພີ່ນ້ອງ ຍ່າງເລາະນຳກັນ ກະເທີນໄດ້ມາແລ້ວເນາະ. ເພິ່ນເວົ້າວ່າ ຕົບກະເທີນບໍ່ໄດ້ປ້ຳ ຊິນຳຮ່ອນເບິດທຸກງ່າ ງ່າໃດອອກນອກຮົ້ວ ຊິນຳມ້ວນເຂົ້າໃສ່ສວນ ເພິ່ນວ່າ. ໂອ້ ສຸພາສິດກໍມາບັດນີ້ ໄປຍ່າງເລາະໜ້ອຍໜຶ່ງ. ເລື່ອງເລາະນີ້ຂໍໃຫ້ບອກເນາະ ບໍ່ໄດ້ເປັນສອງຮອງໃຜ. ໂອ້ ຂຶ້ນມາປັບກໍເປັນກາເຟອາມາໂຊນນະພີ່ນ້ອງ ກຳຊ້າຍມື. ແອຄືວ່າເຢັນຄັກຢູ່ເດ້. ຫຼາຍຮ້ານກໍປິດໄປແລ້ວເນາະ ຮອດໂມງແລ້ວເດ້. ກາເຟອາເມຊອນ ອັນນີ້ກໍປິດແລ້ວເດ້ເນາະ. ຮ້ານກະແລັມ ກະແລັມນີ້ກໍມີຮ້ານເນາະ. ຖ່າຍເຈົ້າ 10 ນາທີ ເປັນເກມນະພີ່ນ້ອງ. ດຽວຍ່າງໄປເບິ່ງນຳກັນວ່າຈະເປັນຈັ່ງໃດເນາະ ບັນຍາກາດ. ຕຸກກະຕາເນາະ ຫຸ່ນກັນດຳ ຂອງຫຼິ້ນຂອງກິນ ຄົບເດ້ເນາະ. ໄອເຕັກມໍກໍໄດ້. ບໍ່ຢ້ານຫຍັງເດ້ພີ່ນ້ອງເນາະ ຢ້ານແຕ່ເພງຕິດລິຂະສິດ. ເພິ່ນຫຼິ້ນດົນຕີໂຟກຊອງນະພີ່ນ້ອງ. ໂອ້ ໄດ້ເລື່ອງເລີຍ. ໂອ້ ບ່ອນຫຼິ້ນນີ້ພີ່ນ້ອງ ເປັນຫ້ອງສະຕິກເກີ ເປັນຕູ້ນັ້ນຕູ້ນີ້ເນາະ ຖ່າຍຮູບຖ່າຍຮອຍ. ເດ້ ບູດທະນາຄານກະລົງ. ນີ້ແມ່ນອະວະກາດເນາະ ດາວເຄາະຕ່າງໆນະ ດາວພະຫັດ ດາວສຸກ ແສງຕາເວັນ ດວງອາທິດ Galaxy Food Music ວ່າຊັ້ນເດ. ອ່ະ ດຽວຍ່າງຊົມນຳກັນພີ່ນ້ອງ ໃນງານມີຫຍັງແດ່. ຖ້າພີ່ນ້ອງຄົນໃດມັກສັງເກດນີ້ ຈະຮູ້ເລີຍເນາະວ່າ ຮ້ານຄ້າຮ້ານຂາຍນີ້ຈະຊ້ຳກັນເນາະ ຈະຊ້ຳກັນ ຊ້ຳແບບວ່າຈັ່ງໃດ ແບບວ່າງານປະເພດນີ້ແຫຼະເນາະ ຈະຮູ້ເລີຍວ່າ organize ນີ້ເຂົາຈະ move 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 ໄປເທົ່ານັ້ນ. ວຽງຈັນເຂົາມີປະມານຫ້າບ່ອນຊີ້ເນາະ ຫ້າບ່ອນທີ່ຂາຍເຄື່ອງປະເພດນີ້ຫັ້ນນະເນາະ. ທີມງານກະບໍ່ຫຼາຍເນາະ ຊຸດນອນ ຊຸດເດັກນ້ອຍກະມີນີ້ເນາະ ຊຸດນອນ ຊຸດເດັກນ້ອຍ ຕຸກກະຕາ ອາຫານ ຫວັງຜົມເນາະ ຢາທານັ້ນທານີ້ເນາະ ນີ້ທອງຫຍິບທອງຢອດ ທອງເຄບໍ່ນີ້ ທອງຫຍັງນີ້ ເຂົ້າຕອກແຕກນີ້ ກະລະແມນີ້ກະມີນີ້. ຊີ້ນປູສົດນະພີ່ນ້ອງ ຊີ້ນປູສົດ. ນີ້ກະແມ່ນຍຳເນາະ ໜັງຍຳແດ່ເນາະ. ໂອ້ ໃຈຍ່າງສາກ່ອນນະ ບໍ່ຄຳກະໄດ້ ເບິ່ງກ່ອນເດີ ຮູ້ສຶກວ່າເລີ່ມລາຍຕາລະເນາະ ຫຼຽວຊ້າຍກະບູດ ຫຼຽວຂວາກະບູດ. ຮ້ານຂາຍຂະໜົມ ຫິ້ວຫຍັງໃຫ້ໜັກ ຫິ້ວຫຍັງໃຫ້ໜັກມືເຈົ້າຂອງເນາະ ບາດນີ້. ເປັນຫຍັງເນາະ ບາດນີ້. ພໍແລ້ວລະພີ່ນ້ອງ ເລາະຕໍ່ ເບິ່ງພໍຫອມປາກຫອມຄໍ ເພາະວ່າສົງໄສຕິດລິຂະສິດແນ່ນອນລະ ສຽງເພງນີ້ນະ ສຽງດົນຕີເນາະ. ໂອ້ ກະແລັມກະມີເນາະ ເມນູຊານົມ ຊາໜຽວ ກະແລັມ ໄດ້ຂາຍດີເປັນພິເສດເນາະ ອາກາດຮ້ອນ. ນີ້ບູດຂາຍເຄື່ອງ ກຸ້ງແຊ່ນ້ຳປາ ບາຍອີເລນາ ຊູຊິເນາະ ຄຳໜຶ່ງ 10 ພັນ ມະເຂືອເຜົາ ຫອຍນາງລົມ ມະເຂືອຫຳມ້າ. ນີ້ບູດຂາຍເຄື່ອງພີ່ນ້ອງເອີຍ ຮ້ານຕຳນັ້ນຕຳນີ້ເນາະ. ຂະໜົມບ້າບິນ. ແລງວັນເສົາຄົນກໍປະມານໜຶ່ງ ຕາມທີ່ເຫັນນຳກັນເລີຍ. ອັນນີ້ຂາຍເຄື່ອງ ຊິວໆນະພີ່ນ້ອງ ສະໄຕຊາຍຫາດ ຮ້ານຂາຍເກີບ ຊິບເປີ ສະແນັກເກີເນາະ. ຮ້ານຂາຍເກີບເນາະ ສະເປດັບກິ່ນນັ້ນນີ້. ມີອາດເນາະ. ເສື້ອສະເວັດເຕີນະພີ່ນ້ອງ ໂຕໜຶ່ງ 59 ພັນ ກໍປະມານ 2 ໂດລາ 3 ໂດລາເນາະ ໂອເຄຢູ່ເດ້. ໝໍ້ຄຳກະນຸ່ງເສື້ອສະເວັດເຕີນີ້ແຫຼະເນາະ ປະຢັດແດ່. ຄາເມລາຄິງດອມ. ໂອ້ ມີໄມ ມີ Saramonic ມີ DJI Pocket ຄົບທຸກຢ່າງເລີຍນີ້ DJI Pocket 3. ເຫັນພໍ່ເພັດເພິ່ນຖາມຢູ່ເນາະ ວ່າໂຕໃດຄັກຊັ້ນເດ ໂຕໃດກໍຄັກແຫຼະພໍ່ເພັດເນາະ ແລ້ວແຕ່ການໃຊ້ວຽກ. ຄັນໃຊ້ປີນພູປີນຜາແລ້ວແມ່ນນັ້ນເນາະ ແມ່ນ DJI Action ຫັ້ນເນາະ. ຖ້າໃຊ້ຖ່າຍວຽກໃນຮົ່ມທົ່ວໄປຊິວໆ ກໍ DJI Pocket ເດີພີ່ນ້ອງ. GoPro Insta ກໍມີເນາະ ແລ້ວແຕ່ຜູ້ມັກ. ຂາຍເຄື່ອງໄດ້ແມ່ ໂອ້ ມີໂທລະສັບແຫຼະ ຂາຍເຄື່ອງແດ່. ມານຳໃຜ? ໃນຮ້ານໝູ່ພີ່ນ້ອງເນາະ ຂາຍເຄື່ອງນີ້ແຫຼະ ຊື້ຊ່ອຍເພິ່ນໄດ້. ຍ່າງເລາະເລນກາງກ່ອນ ມີໜ້ອຍກໍເລາະໜ້ອຍເດີພີ່ນ້ອງ. ນີ້ ຮ້ານຄ້າຮ້ານຂາຍ ເສື້ອຜ້າເລີ່ມຕົ້ນກໍ 35,000 ເນາະ ບໍ່ຮອດ 2 ໂດລາພີ່ນ້ອງ. 35,000. ຢູ່ບ່ອນນີ້ອ້າວເຢັນໜ້ອຍໜຶ່ງແດ່ ເພາະວ່າໃກ້ປະຕູແອອອກນະຈຸດນີ້. ນັ່ງໄດ້ເບິດມື້ຈຸດນີ້. ບ່ອນຕໍ່ເລໂກ້ເນາະ ຫຼິ້ນເລໂກ້ນີ້ກໍມີ. ຊື້ຫຍັງເນາະ ຫຼືຊິບໍ່ໄດ້ຊື້ຄືເກົ່າບໍ່ຄຳນີ້? ອາຫານຫຼາຍຢູ່ເດ້ເນາະ ຫອຍແຄງກໍມີ ປາແຊລມອນກໍມີ ເຄື່ອງຊື້ເຄື່ອງຂາຍພໍປະມານໜຶ່ງນະພີ່ນ້ອງ. ພໍປະມານໜຶ່ງ. ຈືນກ້ຽວກໍມີເນາະ ຈືນຮອດດອກກໍມີ ຄົບ ຫຼາຍອັນຫຼາຍແນວຢູ່. ຕົ້ມເລືອດກໍມີອີກ ໄຂ່ລູກພ້ອມ. ໄຂ່ລູກ ຈືນລູກຊີ້ນ ຂົ້ວໜັງໄກ່ ເອັນໄກ່ ຄົບ. ຍໍຈືນກໍມີອີກ. ປະມານນີ້ແຫຼະເນາະ ລາວສະໄຕ ສະໄຕລາວໆເຮົາ. ມີດຊິນນິງ ຊິວ່າພີ່ນ້ອງ International ລາວ. ອ່ະ ມາຊູມເບິ່ງຜູ້ສາວຕື່ມບາດໜຶ່ງຊະເນາະ ຈຶ່ງຊິວ່າກັນ ຈຶ່ງໄປທາງອື່ນ. MSL 14 ວາລຸນີ ພົງສີສັດຕະນາ. MSL 15 ປະລິດຕາ ອິນທະວົງ. ຈັກຜູ້ຊົມ ຈັກຜູ້ນັ່ງ ຄົບເນາະ. ກຳມະການນີ້ກໍນັ່ງຢູ່ຫັ້ນເດີ. ກຳມະການເນາະ ກຳມະການ ບໍ່ຢ້ານຫຍັງ ຢ້ານແຕ່ຝົນຮຳຫົວພີ່ນ້ອງເອີຍ ໂມງນີ້ນະ ເພາະວ່າຊ່ວງນີ້ພາຍຸເຂົ້າເລີຍເນາະ ຊ່ວງນີ້ຝົນຕົກ. ສາວໆ ໃນຮອບຊຸດສະປອດແວ ເລີ່ມດຸເດືອດກັນແລ້ວ ສາວໆ ໃນຮອບນີ້ຖືໄດ້ເລີຍວ່າຄະນະກຳມະການຂອງພວກເຮົາແມ່ນເຮັດວຽກໜັກກັນທີດຽວ. ຖືວ່າຜ່ານພົ້ນໄປຮອບນີ້ ຖືວ່າເປັນຮອບທີສອງ ແລະ ກ້າວເຂົ້າສູ່ໃນຮອບທີສາມ ກໍຈະຮູ້ຜົນສຳລັບທັອບ 10 ຫຼືວ່າທັອບ 10 ຄົນຂອງພວກເຮົາໃນຮອບນີ້. ແລະ ສະນັ້ນຕອນນີ້ຈະໃຫ້ສາວໆ ໄດ້ມີການພັກຜ່ອນກັບ ໃນຮອບນີ້ສະປອດແວກັບ ສະໜັບສະໜູນໂດຍ ລິດສະຕູດິໂອ. ສະນັ້ນຂໍເຊີນສາວໆ ພັກຜ່ອນໄດ້. ຂໍສຽງກຣີດດັງໆ ສຳລັບສາວອີກຄັ້ງໜຶ່ງ. ເລືອກໄວ້ໃນໃຈເດີພີ່ນ້ອງ. ສຳລັບໃນຮອບນີ້ກໍຈະເປັນການຄັດສາວໆ ທີ່ຈະໄດ້ຮັບລາງວັນ ດຽວບ່າວຄຳຂໍຕົວໄປພັກຜ່ອນກ່ອນເດີພີ່ນ້ອງເດີເນາະ. ພາມາເບິ່ງບັນຍາກາດຢູ່ທີ່ງານສິນຄ້າໂອດອບເນາະ ແຕ່ວ່າບໍ່ໄດ້ເບິ່ງຊ້ຳ ເນື່ອງຈາກເພິ່ນປິດ ກໍເລີຍມາເບິ່ງງານໂຕນີ້ກ່ອນເນາະ ງານກາແລັກຊີນີ້ກ່ອນ ຢູ່ໃກ້ໆກັນນີ້ແຫຼະ. ເອົາເປັນວ່າພົບກັນໃໝ່ໃນຄລິບໜ້າ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ຂໍໃຫ້ພີ່ນ້ອງທຸກຄົນໂຊກດີເນາະ. ຝາກກົດໄລ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພີ່ນ້ອງເດີ ຫຼືວ່າສາມາດກົດປຸ່ມຊຸບເປີແທັງເນາະ ເພື່ອເປັນການໂດເນດຄ່າເດີນທາງແກ່ບ່າວຄຳໄດ້ເດີນທາງຖ່າຍຄລິບຕໍ່ໄປນະພີ່ນ້ອງເນາະ. ຂໍຂອບໃຈທີ່ຕິດຕາມຮັບຊົມເນາະ. ບາຍບາຍ ໂຊກດີທຸກຄົນ.